ນີ້ແມ່ນເຮົາໄດ້ໝາກກີຫູດມາ 2 ໂລ ໝາກກີຫູດສົດໆເນາະ ເອົາມາລ້າງທຳຄວາມສະອາດ ລ້າງແລ້ວກໍມາຊອຍ ຫັ່ນເປັນຊິ້ນນ້ອຍໆເນາະ ຫັ່ນເປັນຊິ້ນນ້ອຍໆແບບນີ້ແຫຼະ. ຈາກນັ້ນເຮົາກໍເອົາໃສ່ໝໍ້ເນາະ ໃສ່ໝໍ້ແລ້ວເອົານ້ຳໃສ່ ນ້ຳໃສ່ນີ້ປະມານ 3 ລິດ ຕໍ່ໝາກກີຫູດ 2 ໂລເນາະ. ຫຼັງຈາກນັ້ນເຮົາກໍເອົານ້ຳໃສ່ ເທນ້ຳໃສ່ໃຫ້ຄົບ 3 ລິດ ຕາມອັດຕາສ່ວນ. ນີ້ແມ່ນສູດເຮັດ 5 ກິໂລເນາະ 5 ກິໂລຂອງນ້ຳຢາປາຜ້ານຸ່ມ ແລ້ວກໍໄປຕົ້ມ ຕົ້ມໂດຍໄຟກາງ ຄົນໆໜ້ອຍໜຶ່ງເນາະ ເພື່ອໃຫ້ມັນເຂົ້າກັນກັບນ້ຳນີ້. ພໍມັນຟົດໜ້ອຍໜຶ່ງ ແລ້ວກໍເອົາຂີ້ເໝັ້ນໃສ່ຈັກສອງຊ້ອນ ຊ້ອນຊາ ຜົງຂີ້ເໝັ້ນໃສ່ ມັນຟົດແລ້ວ ແລ້ວກໍເອົາມາປະໄວ້ມັນເຢັນ ແລ້ວກໍມາຕອງ ຕອງດ້ວຍຜ້າຂາວເນາະ ເຮັດແບບນີ້ແຫຼະ ປັ້ນເອົານ້ຳອອກໝົດເນາະ ຕອງເອົາແຕ່ນ້ຳ ກາກມັນເອົາຖິ້ມ ໄປໃສ່ຜັກໃສ່ຫຍັງກໍໄດ້ ເປັນຝຸ່ນເນາະ ຕອງຄັ້ນເອົາແບບນີ້. ແລ້ວເຮົາມາເບິ່ງເຄື່ອງມືເຮົາ ມີຊິງຊັງ ມີນ້ຳຢາ ນ້ຳອັນທີ່ເຮົາໄດ້ເມື່ອກີ້ນີ້ ມີຜົງເປັນຟອງ ເພີ່ມຟອງ ທີ່ເປັນຕຸກສີຂາວນີ້ແມ່ນອັນນ່າ ໂຕນີ້ແມ່ນກັນເສຍກັນບູດ ແຕ່ວ່າເຮົາບໍ່ໃສ່ໃນກໍລະນີທີ່ວ່າຜະລິດຕະພັນເຮົາຈະໃຊ້ກ່ອນ 6 ເດືອນ ເຮົາບໍ່ໃສ່. ອັນນີ້ແມ່ນເກືອ ເກືອສະອາດ ທີ່ເປັນຕຸກແມ່ນອັນນ່າ ນີ້ນ້ຳ N70 ອັນນີ້ແມ່ນນ້ຳສະອາດ ແລ້ວອັນນ່າ ນີ້ແມ່ນສູດ ຫຼືວ່າຕຳລາເນາະ. ອັນນີ້ແມ່ນເຄື່ອງມືປະກອບທີ່ຈະໃຊ້ໃນການເຮັດນ້ຳຢາລ້າງຈານ. ນີ້ແມ່ນເຄື່ອງປັ່ນເນາະ. ອັນນີ້ເຮົາມາເບິ່ງຂັ້ນຕອນບາດນີ້. ເບື້ອງຕົ້ນລະເອົາເກືອ ລະລາຍເກືອລົງໃສ່ໃນນ້ຳ ລົງໃສ່ນ້ຳສະອາດ ເອີ້ນວ່ານ້ຳຜົງຂຸ້ນຫັ້ນ ລະລາຍເກືອໃສ່ນ້ຳສະອາດຕາມທີ່ອັດຕາສ່ວນຫັ້ນ. ຄົນໃຫ້ມັນເກືອລະລາຍເນາະ. ຈາກນັ້ນແລ້ວກໍເອົາລະລາຍຜົງຟອງນີ້ລົງໃນນ້ຳສະອາດ 400 ກຣາມ. ໃນກໍລະນີນີ້ມັນ 2000 ເພາະວ່າເຮົາເຮັດ 5 ກິໂລເດ້. ລະລາຍລົງ ຜົງຟອງນີ້ 100 ກຣາມ ລະລາຍລົງໃນນ້ຳສະອາດຫັ້ນ ຄົນໃຫ້ມັນເຂົ້າກັນ ຄ່ອຍໆຄົນເນາະ ຄົນແຮງມັນຊິຕີບເປັນຟອງຫຼາຍ. ຈາກນັ້ນລະ N70 ເນາະ ໃສ່ເຄື່ອງປັ່ນ ປັ່ນ N70 ນີ້ໃຫ້ມັນເປັນສີຂາວເຂັ້ມຂຸ້ນ ເປັນສີຄຣີມເນາະ. ປັ່ນໃຫ້ມັນລະອຽດ ແລ້ວກະເອົານ້ຳຜົງຂຸ້ນເມື່ອກີ້ນີ້ທີ່ລະລາຍເກືອລົງໄປຫັ້ນ ມາເຕີມໃສ່ ເຕີມໃສ່ເທື່ອໜ້ອຍເນາະ ແລ້ວກະປັ່ນ ເຮັດໄປເລື້ອຍໆ ປັ່ນມັນເຂົ້າກັນ ແລ້ວກະເຕີມອີກ ປັ່ນມັນເຂົ້າກັນ ແລ້ວກະເຕີມອີກ ຈົນມັນໝົດນ້ຳ ເອີ້ນວ່ານ້ຳຜົງຂຸ້ນທີ່ມີປະສົມເກືອຫັ້ນ. ຈາກນັ້ນລະເອົາ F24 ນີ້ ໂຕກຳຈັດຄາບອັນນີ້ນະ ເຮັດໃຫ້ຄາບຈັບຝັງແໜ້ນນັ້ນອອກ ໂຕນີ້ນະເນາະ. ໂຕນີ້ 5 ກິໂລນີ້ແມ່ນຖືກຢູ່ 500 ກຣາມ ກໍຄືເຄິ່ງໂລ ຕາມອັດຕາສ່ວນ 1 ກິໂລແມ່ນ 100 ກຣາມ ອັນນີ້ແມ່ນ 5 ກິໂລເປັນ 500 ກຣາມເນາະ. ປັ່ນ ປັ່ນມັນເຂົ້າກັນ. ຈາກນັ້ນລະເອົານ້ຳອັນນ່າ ໝາກຂີ້ຫູດຫັ້ນ ທີ່ເຮົາຕົ້ມຫັ້ນ ອອກໃສ່ເນາະ ຕາມອັດຕາສ່ວນ ແລ້ວກໍປັ່ນ ປັ່ນໃຫ້ມັນເຂົ້າກັນເນາະ. ແລ້ວບາດນີ້ນ້ຳສະອາດທີ່ເຮົາລະລາຍຜົງຟອງໃສ່ຫັ້ນ ມາເຕີມໃສ່ເທື່ອໜ້ອຍ ແລ້ວກໍປັ່ນໄປເລື້ອຍໆ ຈົນມັນໝົດ ໝົດ ໝົດ ແລ້ວເຕີມໃສ່ແລ້ວກໍປັ່ນ ເຕີມໃສ່ແລ້ວກໍປັ່ນຈົນໝົດເນາະ. ແລ້ວບາດນີ້ປັ່ນຈົນໝົດແລ້ວກໍ ອັນນີ້ຖືວ່າສຳເລັດແລ້ວນີ້ ປະເປັນບ່ອນຟອງຍຸບ ແລ້ວກໍເອົາມາລອງເບິ່ງບາດນີ້ ຕັກໃສ່ຕຸກແລ້ວເອົາມາລອງເບິ່ງບາດນີ້ ລອງເບິ່ງ ຖືວ່າໃສ່ໜ້ອຍດຽວມັນກໍເປັນຟອງບັກຫຼາຍໆນີ້ ໃສ່ຈອດດຽວນີ້ເນາະ ກໍຖືວ່າຂັ້ນຕອນນີ້ໂອເຄ. ສຳລັບນ້ຳຢາລ້າງຈານສູດເພີ່ມຟອງ ໃສ່ຢົດດຽວໜຶ່ງເປັນຟອງປານນັ້ນ ກໍໂອເຄແລ້ວ. ວ້າວ.